ພີ່ນ້ອງເອີຍເນາະ ເປີດພາບມາ ມື້ນີ້ສາວນິດກະມາອີກຄັ້ງ ທາງບ້ານນ້ອງນ້ອຍ ນ້ອງໄມ້ນີ້ແຫຼະ ພີ່ນ້ອງເອີຍເນາະ. ມາກັບທີມງານ ກັບບ່າວເຈັບນີ້ແຫຼະ ພີ່ນ້ອງເອີຍເນາະ ເພາະວ່າເພິ່ນກະໄດ້ເດີນທາງມາຫາທາງນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງ ກະຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມາພົບມາພໍ້ກັນມື້ນີ້ເນາະ ຢູ່ທີ່ບ້ານຂອງນ້ອງໄໝເນາະ ນ້ອງໄໝ ນ້ອງນ້ອຍ ພີ່ນ້ອງເອີຍເນາະ. ເພາະວ່າທາງທີມງານເພິ່ນຢູ່ໃນນັ້ນເນາະ ກະນ້ອງໄໝ ນ້ອງນ້ອຍເພິ່ນກະຊິປະມານຢູ່ເຮືອນນີ້ແຫຼະ ພີ່ນ້ອງເອີຍເນາະ. ເດ້ ບ້ານເພິ່ນກະ ພີ່ນ້ອງເອີຍເນາະ ແບບຄືສາວນິດວ່ານີ້ແຫຼະ ພີ່ນ້ອງເອີຍເນາະ ລຽບຮ້ອຍ ການທີ່ວ່າມຸງຫຼັງຄາເພິ່ນ ພີ່ນ້ອງເນາະ. ກະມາອັບເດດຫາທາງນ້ອງນ້ອຍ ນ້ອງໄໝເພິ່ນນີ້ແຫຼະ ພີ່ນ້ອງເນາະ ມາຢ້ຽມມາຢາມທາງນ້ອງນຸ່ງເພິ່ນເນາະ. ແຕ່ລະມື້ລະວັນເນາະ ເພິ່ນເຮັດຫຍັງຢູ່ ພີ່ນ້ອງເອີຍເນາະ. ສາວນິດກະມາອັບເດດຄູ່ມື້ນີ້ແຫຼະ ພີ່ນ້ອງເອີຍເນາະ. ມາກັບບ່າວເຈັບແດ່ ພີ່ນ້ອງເນາະ. ໄປຫາທາງນ້ອງນ້ອຍ ນ້ອງໄໝເພິ່ນນີ້ແຫຼະ. ສະບາຍດີເດີບ່າວເຈັບ. ສະບາຍດີເດີ. ໂດຍ ສະບາຍດີ. ມາຫາທາງນ້ອງນ້ອຍເພິ່ນບໍ່? ມາຫາທາງນ້ອງນ້ອຍ ນ້ອງໄໝເພິ່ນບໍ່? ແມ່ນ ມາເບິ່ງເຮືອນວ່າຮອດໃສຮອດໃສ. ໂດຍ. ແຕ່ວ່າລຽບຮ້ອຍແລ້ວ. ໂດຍ. ຊ່ຳນີ້ນີ້ພໍໄດ້ເບິ່ງແລ້ວເນາະ. ໂດຍ. ຢຸດ. ສະບາຍດີເດີ. ເອີ ໂຊກດີ ເອົາ. ໂດຍ ສະບາຍດີ. ທັງໜ້າ ທັງໜາວ ທັງໜາວ ໂດຍ ໂດຍ ທັງເຂົາກໍໄດ້ ໂຊກໝານ. ໄດ້ໄປຫາບາງຢາໄປໃສ? ເຈັບທ້ອງ. ເຈັບທ້ອງ. ແມ່ນ. ຕອນນີ້ເດ້? ໄຄແນ່ລະ ກິນຢາແກ້ປວດ. ບໍ່ ໄປຖາມແຕ່ວ່າອ້າຍລາວວ່າ ເອີຍ ນິດເຈົ້າບໍ່ສະບາຍ. ແມ່ນ. ເຈັບທ້ອງ. ໂດຍ. ກໍເລີຍເອົາລົງມາເລີຍ. ເຈັບທ້ອງ ຜູ້ຍິງນີ້ແຫຼະ ໃນຮອບເດືອນ. ອໍ ໂດຍ. ໂດຍ ເຈັບແບບຜູ້ຍິງເຈັບແມ່ນບໍ່? ແມ່ນ. ອໍ ແຕ່ເຮົາບໍ່ຮູ້ດອກ ແຕ່ວ່າເຄີຍໄດ້ຍິນ. ໂດຍ. ໄດ້ໄປທາງໃດບໍ່ມື້ນີ້? ໄປແຫຼະ ສີມັນເດ້. ຮະ? ສີມັນ. ຜານມັນ. ແມ່ນ. ອໍ ຜານມັນ ໃຫ້ທາງຊາວໜູນາພຸ້ນເດ້ ໄປຊ່ອຍແດ່. ຖ່າຍຄລິບເລີຍ. ແມ່ນ ຊາວໜູນາເພິ່ນອັບເດດລົງ. ໂດຍ ວ່າ ມີແຕ່ຂ້ອຍແລ້ວມີສວນມັນ. ໂດຍ ວ່າຊິໄປທາງອັນນັ້ນແຫຼະ ບ້ານໜອງບອງ ກັບທີມງານນະ ແຕ່ບໍ່ທັນໄດ້ໄປ. ຊິໄປມື້ໃດ? ປະມານຖ້າລຸ້ນລໍນຳກັນນີ້ແຫຼະ ພີ່ນ້ອງເອີຍເນາະ. ກະຊິຕອບໄປກ່ອນ ຢ້ານວ່າເຮົາບໍ່ໄດ້ໄປຫັ້ນອີກນະ. ບໍ່ ກໍເວົ້າໄປກ່ອນ ຖ້າບໍ່ໄປກໍບໍ່ເປັນຫຍັງ. ບໍ່. ແຕ່ວ່າເຮົານັດກັນວ່າໄປເທົ່ານີ້ເທົ່ານີ້ນະ. ໂດຍ. ນັດກັນໄດ້ຢູ່. ໂດຍ ໂດຍ. ເລື່ອງອະນາຄົດດຽວຄ່ອຍວ່າກັນ. ໂດຍ. ຄິດວ່າຢາກໄປມື້ອື່ນນີ້ແຫຼະ. ມື້ອື່ນໄປໄດ້ ຕີແທນມື້ຮືໄປ. ເອີ. ຕັ້ງ ບຸນບໍ່? ຕັ້ງເສົາ. ເອີ. ປະຕູໜອງບອງ. ໂດຍ ໂດຍ ໂດຍ. ກໍຢາກໄປ. ເອີ ມື້ອື່ນນີ້ ຄັນຢາກໄປມື້ອື່ນນີ້ ເອົາເປັນມື້ຮືເລີຍກໍໄດ້ເລີຍ. ບໍ່. ມື້ຮືເລີຍ ໄປເຮັດວຽກໃຜວຽກມັນ. ໂດຍ. ພໍດີມື້ຮື ບ່າວເຈັບກໍຊິເຂົ້າໄປບໍ່? ໄປ ໄປແນ່ນອນນະ ບໍ່ຕູນຫາແຕ່ມື້ວານມື້ຊືນ ບອກແຕ່ອາທິດກ່ອນແຫຼະ. ໂອ້ ໂດຍ. ງານເຮົາຂາດບໍ່ໄດ້ດອກ. ໂດຍ ໂດຍ ໂດຍ. ຖ້າເຈັບໄຂ້ນະນີ້ເວົ້າບໍ່ໄດ້. ໂດຍ. ຄັນບໍ່ເຈັບບໍ່ໄຂ້ກໍທາງອື່ນກໍເລື່ອນໄປກ່ອນ. ໂດຍ ໂດຍ ໂດຍ. ມາທີມງານ. ໂດຍ. ທຸບ ມີແຕ່ຢູທູບເບີຢູ່ຫັ້ນເຕັມ. ຍໍ້ຊ່ອຍກັນໂລດຫວາ? ແຕ່ວ່າບໍ່ໄດ້ຈັບເດ້. ລຸ້ນນຳເພິ່ນບໍ່? ໂດຍ ເພິ່ນ ເວລາເພິ່ນຍໍ້ເສົາເນາະ. ບາງທີກໍເອົາລົດອັນນັ້ນກໍມີ ຄັນລາວມີງົບຫັ້ນນະ. ໂດຍ ແບບລົດຍົກຍໍ້ເອົາເນາະ. ແມ່ນ. ເອີ. ເຮົາບໍ່ໄດ້ເຮັດຫຍັງ ແຕ່ໄປເບິ່ງ ຄັນບໍ່ມີເງິນກໍນີ້ແຫຼະ ໃສ່ແຮງແຫຼະ. ໂດຍ ໂດຍ. ຢ້ານຢູ່. ໄປຫາທາງນ້ອງໃໝ່ເພິ່ນ. ໂດຍ. ໄປແລ້ວບໍ່? ໄປແລ້ວ. ໄປຕິ. ໄປນະ. ວ່ານ້ອງ ໃໝ່ລາວເຮັດຫຍັງ. ໂດຍ. ມັນຢາຫົດຜັກ. ຈະ ນ້ອງໃໝ່ລາວເຮັດຫຍັງ. ໂດຍ. ເຮັດຫຍັງຢູ່ທາງໃນຮະ? ໜຶ້ງເຂົ້າ ເນາະ. ໂອ້ ຄືມາປິ່ນຫຼັງມາຄັກແທ້ບັດນີ້. ສະບາຍດີເດີ. ໂດຍ ສະບາຍດີ. ເຮັດຫຍັງຢູ່ຫັ້ນລະ? ໜຶ້ງເຂົ້າ. ນັ່ງຕາມສະບາຍໂລດເນາະ ເອົາຕາມອັດທະຍາໄສໂລດ. ໂດຍ. ນັ່ງແບບນັ້ນມັນລຳບາກ ເຮັດວຽກ ອັນໃດສະບາຍ. ໂດຍ ໂດຍ ນັ່ງໂລດ. ບໍ່ຂຶ້ນຫວາ? ຂຶ້ນໄປຕິ ຫານ້ອງເພິ່ນກ່ອນ. ຊິຊ່ອຍຫຍັງບາດ? ຮະ? ຈັກຊິຊ່ອຍຫຍັງ. ໄປ ຂຶ້ນ. ໄປເລີຍ ໜຶ້ງເຂົ້າ. ຢາຫົດສວນ ຢາຫົດສວນນີ້ ເພິ່ນດັງໄຟ. ເອົາຫຍັງດັງມື້ນີ້ລະ? ແນວດັງໄຟ. ຮະ? ໄຟເຕົາ ແຕ່ວ່າໄຟຕົວມັນລຸກເລີຍນະ. ໂອ້ ແລ້ວກໍຕໍ່. ໂດຍ. ພີ່ນ້ອງເອີຍ ໄຟເກົ່າ. ຢູ່ຜູ້ດຽວບໍ່ຢູ່ເທິງນີ້? ຄືໄດ້ຍິນສຽງຢູ່ຄຸກຄັກໆຢູ່ເມື່ອກີ້. ເຮັດແນ່ ທຸບຖ້ວຍບ່ວງ ຈັກຄຸກຄັກຄຸກຄັກເນາະ. ຖ້ວຍແຕກເບິດແລ້ວຈັກ. ໜຶ້ງເຂົ້າແລງ. ເຂົ້າແລງ. ຍັງເຂີນຢູ່ເນາະ ນ້ອງໄມ້ເພິ່ນຍັງເຂີນຢູ່. 5 ໂມງແລ້ວບໍ່? ແຕ່ວ່າໃຫ້ອັບເດດກໍໄດ້. ໂດຍ. ອອກເດີນທາງ. ໂດຍ ໂດຍ. ເພາະມັນຢາກ ຢ້ານແມ່ນ ມາຄົນດຽວ. ໂດຍ ໂດຍ. ບັດນີ້ນ້ອງຊາຍກໍບໍ່ໄດ້ມານຳເນາະ? ບໍ່. ບໍ່ມີໃຜໄປມື້ນີ້. ໂດຍ. ຢູ່ເບິດເຕະບານ. ຫຼິ້ນກິລາ. ໂດຍ ໂດຍ. ມີຕາຢູ່ບໍ່ລົດຈັກ? ມີ ມີ. ໂອ້ ໃຄແນ່ຢູ່ເນາະ. ແຕ່ວ່າຢ້ານ. ໂດຍ ໂດຍ. ໄປກັບກໍໄດ້ບັດນີ້ ນ້ອງໄມ້. ໂດຍ ເດີນທາງໄທເດີ. ໂດຍ. ກັບແລ້ວບັດນີ້. ໂດຍ ໂດຍ. ໂດຍ ມີແຕ່ວ່າອັບເດດເລີຍ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ໃຈຫຼາຍ. ໂດຍ ໂດຍ. ໄປ ສົ່ງທາງທາງບ່າວເພິ່ນກັບບ້ານ ພີ່ນ້ອງເອີຍ. ກັບບ້ານແລ້ວ. ງວດກ່ອນນີ້ລົດຄູ່ໃຈເດ້ເນາະ ງວດກ່ອນນີ້. ອັນນີ້ລົດຫຼານ. ເສົາອາທິດນີ້ຂີ່ລົດນີ້. ເສົາອາທິດ ຕາບອດລາວໄປການເນາະ. ໂດຍ ໄປໂຮງຮຽນ. ໄປໂຮງຮຽນ. ມາຜູ້ດຽວ ພີ່ນ້ອງເອີຍເນາະ ເພິ່ນກໍໄດ້ເດີນທາງ 10 ປາຍກວ່າຫຼັກໄດ້ເນາະ ບໍ່ເຈັບເນາະ ອອກມາແຕ່ບ້ານພຸ້ນ. ບໍ່ 10 ປາຍແລ້ວ. 20 ພຸ້ນບໍ່? 20 ເບິ່ງ 20 ປາຍ ໄດ້ເລີຍ 20. ຂະໜາດແຕ່ບ້ານໜອງເດີມ ເພາະວ່າເມືອທາງບ້ານໜອງເດີມ ຂະໜາດບ້ານໜອງເດີມກໍຍັງ 10 ປາຍຫຼັກເລີຍ. ເມືອທາງບ້ານໜອງເດີມບໍ່ນີ້? ແມ່ນ. ໂອ້ ໂດຍ ໂດຍ. ເຂົ້າໄປຫານ້ອງເພິ່ນລະບໍ່ມື້ນີ້? ຍັງ ຍັງ. ຍັງບໍ່? ເຂົ້າໄປຫັ້ນເລີຍແຕ່ວ່າ ຈັ່ງວ່າບໍ່ກ້າ ບໍ່ກ້າແວ່ແຫຼະ. ເປັນໃດ? ມືດ. ໂອ້ ໂດຍ ໂດຍ. ຄັນແວ່ກໍມີແຕ່ນອນ. ໂດຍ ໄປກັບກໍໄດ້. ໂອເຄ. ແຕ່ວ່າເບິ່ງໜໍ່ໄມ້. ໂດຍ ໂດຍ ເດີນທາງປອດໄພເດີ. ໂດຍ ຂອບໃຈ. ໂດຍ ໂດຍ. ມາຜູ້ດຽວເພິ່ນ ພີ່ນ້ອງເອີຍເນາະ ອີ່ຕົ້ນເພິ່ນ ທີມງານເພິ່ນກະຕິດທຸລະເພິ່ນວ່າ. ຊິລົງໄປເຕີມນ້ຳມັນກ່ອນ. ໂດຍ. ຢ້ານເມືອບໍ່ຮອດບ້ານ. ໂອເຄ ໂດຍ ໂດຍ. ເຢ້ ພີ່ນ້ອງເອີຍນະ ເຕີມຮ້ານນ້ອງໄມ້ນີ້ກໍບໍ່ເນາະ ນ້ອງໄມ້ເນາະ. ຍັງສາມແກ້ວ ພີ່ນ້ອງເອີຍເນາະ. ຄືຊິແມ່ນແກ້ວ 20 ພັນນັ້ນແຫຼະເດ້ ເປັນລິດເປັນປ້ຳແບບແຕ່ກ່ອນນີ້ແຫຼະ ພີ່ນ້ອງເອີຍເນາະ. ໄປຫາທາງນ້ອງເພິ່ນຕໍ່ ພີ່ນ້ອງເອີຍເນາະ. ນີ້ ນ້ອງຜູ້ໜຶ່ງເຂົ້າຕໍ່ອີກທາງນີ້. ບໍ່ໄດ້ໄປທາງໃດບໍ່ມື້ນີ້? ຫື? ໄປຊ່ອຍໝູ່ຜ່ານມັນ. ໄປຊ່ອຍເຂົາຜ່ານມັນ? ໂດຍ ຂັບເສົາ. ເອີ ໄປຊ່ອຍໃຜ? ໄປຊ່ອຍໝູ່. ໄປຊ່ອຍໝູ່. ໂດຍ. ເອີ ເຮົາກໍຜ່ານຄືກັນມື້ນີ້ ຜ່ານຫາກໍແລ້ວ ບໍ່ສະບາຍເດ້ ເຈັບທ້ອງອີກ ພີ່ນ້ອງເອີຍເນາະ ກິນຢາແກ້ປວດ ກໍຟ້າວມາຫາທາງນ້ອງເພິ່ນເລີຍ ໄປທາງໄກກໍໄປບໍ່ໄດ້ເດ້ ເຈັບທ້ອງບໍ່ສະບາຍເນາະ ກໍພໍໄດ້ເດີນ ຫຼືວ່າຍ່າງມາຫາທາງນ້ອງໄມ້ເພິ່ນອີກ ພີ່ນ້ອງເອີຍເນາະ. ກົດແລ້ວເດ້ ແຈ ແຈ. ນ້ອງນ້ອຍໄປໃສ? ນ້ອງນ້ອຍລາວໄປເຮັດ ລາວໄປວຽກ. ເອີ ໄປວຽກ. ໂດຍ ລາວບໍ່ນອນ. ເອີ. ແບ່ງກັນບໍ່? ໂດຍ. ທາງນີ້ຄືຫອມກິ່ນກາເຟເນາະ ມີກາເຟບໍ່? ບໍ່. ວ່າໄດ້ເຫັນທາງທີມງານເຮົາມາຢູ່ບ້ານນີ້. ນ້ອງນ້ອຍຫົດສວນຄົວເນາະ. ນີ້ເດ້ ດອກໄຟ ບ່າວໂກ້ຊື້ແມ່ນແຕ່ວ່າ. ໂດຍ. ເອີ ພີ່ນ້ອງເອີຍເນາະ ເມີດ ດອກເກົ່າກໍເມີດ ໃຊ້ບໍ່ໄດ້ ຫຼືວ່າດອກໄຟມັນຊັອດບໍ່ລະ? ດອກເກົ່າມັນໄຟຊັອດບໍ່? ໂດຍ. ເອີ ເລີຍບ່າວໂກ້ຊື້ໃຫ້ໃໝ່ເລີຍເນາະ. ພໍໄດ້ໄຕ້ ພີ່ນ້ອງເອີຍເນາະ ພໍໄດ້ໃຊ້ນຳເພິ່ນນີ້ແຫຼະ. ຊ່າງນີ້ໂຈະເລີຍບໍ່? ບໍ່ໄດ້ມາເລີຍແລ້ວເນາະ. ບໍ່ໄດ້ມາ. ດັງໄຟໜຶ້ງເຂົ້າ. ບໍ່ສຳບາຍແດ່ ໄວ້ຄຽງຂ້າງຄູ່ໃຈໄດ້ເດ້. ຈັກໄປໃສລະ ເຈົ້າຂອງເພິ່ນກໍໄດ້ເດ້. ໄວ້ນີ້ແຫຼະ. ເອີ ລຸກວາບໆ ພີ່ນ້ອງເອີຍເນາະ. ເອົາດີໆເດີ ລະວັງໄຟໄໝ້ໝໍ້ເຂົ້າເດ້ ແຮງຂະໜາດເດ້. ໜຶ້ງຄູ່ເຊົ້າຄູ່ແລງນັ້ນລະນະ. ໂດຍ. ເອີ ນ້ອງແອ້ມ ນ້ອງໄໝ ຫຼື ນ້ອງແອ້ມ ພີ່ນ້ອງເອີຍເນາະ. ຕິດຕາມ ຫຼືວ່າອັບເດດສະຖານະການນ້ອງເພິ່ນໄປເລື້ອຍໆເລີຍ ພີ່ນ້ອງເອີຍເນາະ. ເດ້ ໜາວບໍ່? ຄືມານັ່ງໃກ້ແທ້. ໜາວຢູ່. ໜາວນຳ. ໂດຍ. ເດ້ ກະຕຸກ ກະຕຸກກິນນ້ຳ ພີ່ນ້ອງເອີຍເນາະ ຢູ່ບ້ານນ້ອງໄໝ ແມ່ນແຕ່ວ່ານ້ອງໄໝ. ໂດຍ. ໃສ່ນ້ຳກິນເລີຍເນາະ. ໂດຍ. ບໍ່ໄດ້ມີແບບກັ່ນຕອງຫຍັງ ພີ່ນ້ອງເອີຍເນາະ ຕັກມາໃສ່ເລີຍນີ້ ກະຕຸກຄູ່ມື້ເລີຍໄດ໋ແບບນີ້. ຍາມຊິກິນກະຍໍຂຶ້ນເລີຍລະໄດ໋ເນາະ. ໂດຍ. ເອີ ຍໍແບບໃດ? ຍໍເບິ່ງ ຍົກເລີຍໂລດ. ເຂົ້າໃສ່ຈອກເອົາ. ເຂົ້າໃສ່ຈອກເອົາ. ໂດຍ. ເອີ ແບບຍົກຫັ້ນເດ ຍົກໃຫ້ເພິ່ນເບິ່ງເບິ່ງ ລອງຍົກເບິ່ງ ຫັ້ນແບບໃດ ສາທິດ. ໂອ້ ຍໍຂຶ້ນຊັ້ນເລີຍໂລດເນາະ. ໂດຍ. ເອີ ເວລາກິນນ້ຳ ເພິ່ນວ່າຫິວແຮງກໍຍົກແລ້ວ ນ້ອງໄໝເອີຍເນາະ ບໍ່ທັນດອກຊິວ່າ ເອີ ມາເຢັນໃສ່ຈອກໃສ່ຫຍັງຫັ້ນນະ. ບໍ່ໄດ້ມີແນວງຸ້ມຫຍັງບໍ່ ໝໍ້ເຂົ້າຫັ້ນ? ບໍ່ເຫັນຝາ. ບໍ່ເຫັນຝາ. ໃສ່ຝາໝໍ້. ມັນຈັ່ງບໍ່ແຫ້ງ ເວລາເຂົ້າເຮົາມັນນັ້ນນະ ເຮົາງຸ້ມໄວ້. ໂດຍ. ໂດຍ. ຊ່ວຍ ຊ່ວຍເລີຍເດ້. ນ້ອງຫຼ້າກໍໄປໃສ? ນ້ອງທິບສຸດາ ລາວບໍ່ຢູ່. ບໍ່ຢູ່ ເຕະບ້ານອີກບໍ່? ໂດຍ. ຄືຊິເຕະບ້ານ ແລະມັກພາຍກິລາເດ້ ນ້ອງເພິ່ນຜູ້ນັ້ນ ພີ່ນ້ອງເອີຍເນາະ. ໄດ້ຫຍັງກິນແລງນີ້? ຕຳໝາກແຕງ. ຕຳໝາກແຕງບໍ່? ໂດຍ. ແຊບເດ້ພີ່ນ້ອງເອີຍ ຕຳໝາກແຕງ. ມື້ໜ້າຊິຊວນໄປສີມັນຊ່ອຍເດີ. ໂດຍ. ຖ້າວ່າງຫັ້ນນາ. ໂດຍ. ຟ້າວແລ້ວໄວ ເອົາຕອນທີ່ວ່ານ້ອງໄມ້ເຮັດງານເລີຍໂລດ ນ້ອງນ້ອຍນ້ອງໄມ້ເຮັດງານ. ຂຶ້ນນຳແດ່ລະພີ່ນ້ອງເອີຍເນາະ. ຄັກໄດ໋ໝໍ້ເພິ່ນເນາະ ງຸ້ມ ໝໍ້ໜຶ່ງຈັ່ງບໍ່ໄດ້ເປື້ອນເນາະ ນ້ອງໄມ້. ຖ້າບໍ່ນີ້ເປື້ອນພີ່ນ້ອງເອີຍເນາະ ແບບນັ້ນ. ສີມືດໆແດ່ນັ້ນນີ້. ສອບເຂົ້າຫວ່າງນີ້ໃສ່ເບິດແຫຼະ? ເບິດ. ຍັງເຄິ່ງນີ້ຫວາ? ໂດຍ. ພໍດີເຮືອນກະເຄິ່ງເນາະ ມຸງຫຼັງຄາລຽບຮ້ອຍພີ່ນ້ອງເນາະ. ເຂົ້າຍັງປະມານນີ້ເພິ່ນວ່າ ແຕ່ລະມື້ ເພາະວ່າເພິ່ນກໍຕ້ອງໄດ້ລ້ຽງຊ່າງນຳເນາະລະເນາະ. ໂດຍ. ໃຜໄປຫາພື້ນ ນ້ອງໄປຫາເອງບໍ່? ຫາເອົາໄມ້ເລື່ອຍຈາກນີ້ເທື່ອ. ແລ້ວກໍມາດັງໄຟ. ໂດຍ. ໃສ່ແບບຂີ້ແບບນີ້ລະສຳບາຍພີ່ນ້ອງເອີຍ ເຂົ້າກໍສຸກໄວວາບໆໄປເລີຍໂລດນີ້ເນາະ. ໃສ່ເຕົາໃສ່ຫຍັງກະບໍ່ລຶ້ງແດ່ກໍຍາກໆພີ່ນ້ອງເອີຍ ເຂດນອກເຮົານີ້. ແຕ່ເຕົາໂຕນັ້ນຍັງບໍ່ໄດ້ໃສ່ເດ້ພີ່ນ້ອງເອີຍ ນຳໝ່ອງແຈຫັ້ນເດ້ພີ່ນ້ອງເດ້. ໂຄງການນັ້ນລະເນາະ. ໂດຍ. ແລ້ວເຂົາຍ້າຍໃຫ້ບ້ານຫັ້ນພີ່ນ້ອງເອີຍເນາະ ແບບວ່າປະຢັດເຕົາປະຢັດຟືນເພິ່ນວ່າເນາະ. ພາໄມ້ເຮັດນ້ອຍໆ ນ້ອຍໆ ເອົາມາໃສ່ຫັ້ນພີ່ນ້ອງເອີຍເນາະ ຍາກເນາະ. ພາເອົານ້ອຍໆ ນ້ອຍໆ ຖ້າບໍ່ນ້ອຍກໍບໍ່ຢາກຄັກປານໃດເນາະ ນ້ອງໃໝ່. ໂດຍ. ຕ້ອງໄມ້ປະມານສ່ຳໜຶ່ງພີ່ນ້ອງເອີຍ ມາຟານໃສ່. ນັ່ງແບບນີ້ແຫຼະ ເຝົ້າໝໍ້ເຂົ້າພີ່ນ້ອງເອີຍ. ບ່າວເຈັບເພິ່ນກໍເດີນທາງກັບໄປໃສ່ນ້ຳມັນລົດເພິ່ນວ່າ ຢ້ານກັບບໍ່ຮອດບ້ານ ເພາະວ່າຄ່ຳເດ້ເນາະ ນ້ອງໃໝ່. ໂດຍ. ວ້າ ຕົກນ້ຳເພິ່ນນີ້ ເອົ້າ ມ້ຽນໄວ້ຂ້າງນັ້ນເດີ ບໍ່ໄດ້ທັນໄດ້ຕັກນ້ຳໃສ່ເນາະ. ໂດຍ. ພີ່ນ້ອງເອີຍເນາະ. ຖ້າມີແບບກອກໃສ່ກັນຕ້ອງ ໃຄແນ່ຢູ່ດອກ ເປີດນ້ຳປະປາໃສ່ເດີ ຕັ້ງໄວ້. ໂອເຄ ພີ່ນ້ອງເອີຍເນາະ ໝໍ້ເຂົ້າທາງນ້ອງໄມ້ເພິ່ນ ພີ່ນ້ອງເອີຍເນາະ ກຳລັງຂຶ້ນເນາະ. ນີ້ກໍເປີດໄຟແລ້ວ ພີ່ນ້ອງເອີຍເນາະ ຄ່ຳແລ້ວເດ້ນີ້ ເດ້ ໄດ້ເປີດໄຟອີກຄັ້ງ ພີ່ນ້ອງເອີຍເນາະ. ຖ້ານ້ອງເພິ່ນກໍນັ່ງເຝົ້າໝໍ້ເຂົ້າ ພີ່ນ້ອງເອີຍເນາະ. ໂອເຄເນາະ ທາງນ້ອງໄມ້ເພິ່ນກໍນັ່ງລໍຖ້າໝໍ້ເຂົ້າສຸກນີ້ແຫຼະເນາະ ກໍຊິປະມານນີ້ ພີ່ນ້ອງເອີຍເນາະ. ມາແຕ່ເວັນ ພີ່ນ້ອງເອີຍເນາະ ຈົນຊິມືດແລ້ວໄດ໋ນີ້ ພີ່ນ້ອງເນາະ ເດ້. ເບິ່ງໃນກ້ອງນີ້ຄືຊິບໍ່ທັນມືດປານໃດພີ່ນ້ອງເອີຍເນາະ ແຕ່ແນມຕົວຈິງນີ້ 6 ໂມງເນາະ ນ້ອງໄມ. ໂດຍ ໂອເຄ ມີແຕ່ນ້າສາວນິດຊິໄດ້ກັບກ່ອນເດີຫຼ້າເດີ. ໂດຍ ມື້ໜ້ານ້າສາວຊິມາຫາທາງນ້ອງໄມເດີ. ໂດຍ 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 ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ມື້ນີ້ສາວນິດກະມາຫາທາງນ້ອງໄມເພິ່ນອີກຄັ້ງ ພີ່ນ້ອງເນາະ ມາອັບເດດວ່ານ້ອງເພິ່ນເຮັດຫຍັງຢູ່ເນາະ. ຕິດຕາມໄປນຳກັນນີ້ແຫຼະ ຢ້ຽມຢາມທາງນ້ອງ ນ້ອງທັງສອງເພິ່ນ ພີ່ນ້ອງເອີຍເນາະ. ຖ້າວ່າທີມງານເຮົາມາກະທີມງານເຮົາແດ່ເນາະ ຊ່ອຍໆກັນນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າກະເປັນຕົ້ນນ້ອງເພິ່ນທັງສອງເນາະ ທັງນ້ອງໄມ ແລ້ວກະນ້ອງນ້ອຍ ພີ່ນ້ອງເອີຍເນາະ. ມື້ນີ້ກະສາວນິດມາກະຢາກຊິຄ່ຳໆແດ່ ພີ່ນ້ອງເອີຍ ແຕ່ 2-3 ໂມງແລງແຫຼະເນາະ. ແລ້ວກະມື້ວັນມື້ຮືເນາະ ທາງທີມງານ ຫຼືວ່າບ່າວຕູນ ນ້ອງບອງ ເພິ່ນຊິໄດ້ຍົວບ້ານ ພີ່ນ້ອງເອີຍເນາະ. ຖ້າອັນນີ້ກະມາລຸ້ນນຳກັນ ພີ່ນ້ອງເອີຍ ວ່າສາວນິດຊິຮອດບໍ່ບ້ານທາງນ້ອງບອງ ແລ້ວກະບ່າວຕູນ ພີ່ນ້ອງເອີຍເນາະ. ຈັ່ງໃດກະເປັນກຳລັງແຮງໃຈໃຫ້ສາວນິດເດີ ພໍ່ແມ່ FC ສູ່ຄູ່ສູ່ຄົນເນາະ. ກ່ອນອື່ນຂອບມົກຂອບໃຈເດີ ທັງພໍ່ແມ່ FC ເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງ ທີ່ເຂົ້າມາເປັນກຳລັງແຮງໃຈໃຫ້ສາວນິດຕະຫຼອດມາ. ຂໍໃຫ້ພໍ່ແມ່ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ໂອເຄ ພີ່ນ້ອງເອີຍເນາະ ພົບພໍ້ກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍເນາະ ບາຍບາຍ.